ຫ້າຢ່າງທີ່ຂ້ອຍຄິດວ່າຄວນມີກ່ອນຈະອອກມາເປັນຟຣີແລນ ເພາະອິດສະຫຼະບໍ່ໄດ້ແປວ່າງ່າຍ. ຫຼາຍຄົນຄິດວ່າການເປັນຟຣີແລນຄືການໄດ້ເປັນອິດສະຫຼະ, ຕື່ນສວຍໄດ້, ເຮັດວຽກບ່ອນໃດກໍໄດ້, ເລືອກໂປຣເຈັກທີ່ຢາກເຮັດເອງໄດ້, ແຕ່ເອົາແທ້ໆແລ້ວ ກ່ອນຈະອອກມາ, ຂ້ອຍວ່າຄວນມີສິ່ງເຫຼົ່ານີ້ໃຫ້ພ້ອມກ່ອນ. ໜຶ່ງ, ເງິນສຳຮອງຢ່າງໜ້ອຍ 3 ເດືອນ. ບາງເດືອນມີລູກຄ້າ, ບາງເດືອນກໍມີໜ້ອຍ. ເງິນສຳຮອງບໍ່ແມ່ນພຽງແຕ່ກັນຄວາມສ່ຽງ, ແຕ່ມັນກັນໃຈເຮົານຳ. ສອງ, ພື້ນທີ່ເຮັດວຽກທີ່ບໍ່ໃຫ້ເຮົາຫຼຸດໂຟກັສ, ບໍ່ຕ້ອງຈັດໂຕະງາມ, ບໍ່ຕ້ອງມີອີ່ຫຍັງແຟນຊີ, ເປັນພຽງແຕ່ມຸມເຮົານັ່ງແລ້ວຮູ້ສຶກວ່ານີ້ຄືເວລາເຮັດວຽກກໍພໍ. ສາມ, ລະບົບທີ່ເຮັດໃຫ້ເຮົາຮູ້ວ່າມື້ໃດຕ້ອງເຮັດຫຍັງ, ເພາະບໍ່ມີຫົວໜ້າ, ບໍ່ມີໃຜນຳ, ເຮົາຈະຮູ້ສຶກຄືເຮັດອີ່ຫຍັງກໍໄດ້, ແຕ່ຖ້າບໍ່ມີລະບົບ, ເຮົາຈະລອຍ ແລະ ສຸດທ້າຍຈະຈົມ. ຂ້ອຍໃຊ້ວິທີຈົດໂນ້ດ ແລະ ແອັບເຕືອນຄວາມຈຳ, ມັນຊ່ວຍໃຫ້ຂ້ອຍຈັດການເລື່ອງວຽກໄດ້ງ່າຍຂຶ້ນ. ສີ່, ຄວາມສາມາດໃນດ້ານການໂອ້ລົມກັບລູກຄ້າແບບມືອາຊີບ, ບໍ່ຕ້ອງເວົ້າເກັ່ງ, ພຽງແຕ່ຊັດເຈນ ແລະ ຈິງໃຈກໍພໍ. ການສື່ສານດີໆ ຊ່ວຍໃຫ້ໂປຣເຈັກສຳເລັດໄດ້ງ່າຍຂຶ້ນ. ຫ້າ, ຄວາມໝັ້ນຄົງໃນໃຈ, ເພາະບໍ່ມີໃຜມາບອກເຮົາດອກວ່າມື້ນີ້ເຮົາເຮັດດີບໍ່. ເຮົາຕ້ອງເປັນຄົນບອກໂຕເອງໃຫ້ໄດ້ວ່າ ພຽງເທົ່ານີ້ເຮົາກໍເກັ່ງຫຼາຍແລ້ວ. ທັງໝົດນີ້ຂ້ອຍກໍບໍ່ໄດ້ເກັ່ງຄົບທຸກຂໍ້, ແຕ່ມັນຄືສິ່ງທີ່ຂ້ອຍຄ່ອຍໆສະສົມໄວ້ເທື່ອລະໜ້ອຍ ກ່ອນຈະອອກມາໃຊ້ຊີວິດແບບນີ້ໄດ້ອີ່ຫຼີ.